ເຈົ້າໜ້າທີ່ ປກສ ແຂວງຈຳປາສັກ ໄດ້ເປີດປະຕິບັດການບຸກທະລາຍແກັງສະແກມເມີຜິວສີດຳ ຈາກຫຼາກຫຼາຍສັນຊາດ, ເຊິ່ງໃຊ້ໂຮງງານປຸງແຕ່ງໄມ້ເປັນສູນປະຕິບັດການ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງເຈົ້າໜ້າທີ່ແຂວງຈຳປາສັກໄດ້ບຸກທະລາຍ, ກໍຄືເປີດປະຕິບັດການບຸກທະລາຍແກັງສະແກມເມີຜິວສີ, ກໍຄືຄົນດຳຈາກຫຼາກຫຼາຍສັນຊາດ, ເຊິ່ງໃຊ້ໂຮງງານປຸງແຕ່ງໄມ້ເປັນສູນປະຕິບັດການໃນການສໍ້ໂກງປະຊາຊົນ. ອີງຕາມການລາຍງານຈາກພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ຫ້ອງສັນຕິບານ ປກສ ແຂວງຈຳປາສັກ ໃຫ້ຮູ້ວ່າ ໃນວັນທີ 8 ກໍລະກົດ ປີ 2026 ເວລາ 10 ໂມງ, ເຈົ້າໜ້າທີ່ໄດ້ຮັບແຈ້ງຈາກພົນລະເມືອງດີວ່າ ອາດຈະມີການກໍ່ອາຊະຍາກຳຜ່ານລະບົບຄອມພິວເຕີ ຫຼືວ່າການຫຼອກລວງທາງອອນລາຍ ຢູ່ໃນເຂດບ້ານຫ້ວຍພື້ນ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ພາຍຫຼັງໄດ້ຮັບແຈ້ງຂໍ້ມູນ, ເຈົ້າໜ້າທີ່ໄດ້ລາຍງານຕໍ່ຜູ້ບັນຊາການ ກໍຄືເພື່ອຂໍຄຳສັ່ງ ແລະກະລະດົມກຳລັງຈາກໜ່ວຍວິຊາສະເພາະ ຮ່ວມກັບ ປກສ ເມືອງບາຈຽງຈະເລີນສຸກ, ປກສ ຕາແສງໜອງໄຊ ແລະກະອຳນາດການປົກຄອງບ້ານຫ້ວຍພື້ນ ເຂົ້າກວດຄົ້ນສະຖານທີ່ຕ້ອງສົງໄສ ເຊິ່ງເປັນໂຮງງານປຸງແຕ່ງໄມ້ບົວລະພັນ ຕັ້ງຢູ່ບ້ານຫ້ວຍພື້ນ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ຜົນຂອງການກວດຄົ້ນ, ເຈົ້າໜ້າທີ່ສາມາດຄວບຄຸມຕົວຜູ້ຕ້ອງສົງໄສຊາວຕ່າງຊາດໄດ້ທັງໝົດແມ່ນ 80 ຄົນ, ປະກອບມີສັນຊາດອູກັນດາ ກໍຄື 61 ຄົນ, ໃນນັ້ນເປັນເພດຍິງ 20 ຄົນ, ສັນຊາດເຄນຍາ 12 ຄົນ, ໃນນັ້ນເປັນເພດຍິງຈຳນວນແປດຄົນ, ສັນຊາດມາເລເຊຍຈຳນວນຫົກຄົນ ແລະກະສັນຊາດແຄເມຣູນກໍຄືໜຶ່ງຄົນ. ນອກຈາກນັ້ນ, ເຈົ້າໜ້າທີ່ຍັງຍຶດຂອງກາງທີ່ຄາດວ່າຖືກນຳໃຊ້ໃນການກໍ່ອາຊະຍາກຳຜ່ານລະບົບຄອມພິວເຕີ, ປະກອບມີຄອມພິວເຕີຕັ້ງໂຕະແມ່ນ 80 ໜ່ວຍ, ໂນ້ດບຸກສາມເຄື່ອງ, ໂທລະສັບມືຖື 61 ໜ່ວຍ ແລະກະອຸປະກອນອີເລັກໂທຣນິກອື່ນໆອີກຈຳນວນໜຶ່ງ. ປັດຈຸບັນຄະດີດັ່ງກ່າວຍັງຢູ່ໃນຂັ້ນຕອນຂອງການສືບສວນສອບສວນຂອງເຈົ້າໜ້າທີ່ວິຊາສະເພາະ ເພື່ອຂະຫຍາຍຜົນຫາຜູ້ທີ່ວ່າກ່ຽວຂ້ອງ, ກວດສອບພຶດຕິກຳ ແລະ ດຳເນີນຄະດີຕາມກົດໝາຍຕໍ່ໄປ. ແກັງນີ້ຖືວ່າເປັນຕາຢ້ານກວ່າທຸກກຸ່ມທີ່ເຄີຍຈັບມາເນາະ, ບໍ່ມີຄົນລາວປະປົນຢູ່ເລີຍ, ກໍຄືກຸ່ມພວກນີ້ມີຄວາມຊຳນານຄ່ອນຂ້າງທີ່ສູງ ແລະ ກໍຊຳນານໃນເລື່ອງຂອງພາສາອັງກິດນຳດ້ວຍ. ຄືແບັກຜູ້ທີ່ວ່າຢູ່ເບື້ອງຫຼັງຄົງບໍ່ທຳມະດາ, ເພາະວ່າກຸ່ມນີ້ຖືວ່າເປັນມືອາຊີບ ແລະ ກະເປົ້າໝາຍຫຼັກໜ້າຈະບໍ່ແມ່ນຄົນລາວເນາະ, ເພາະວ່າໜ້າຈະໃຊ້ພາສາອັງກິດເປັນຫຼັກຢູ່ແລ້ວ. ຖ້າເບິ່ງວ່າເຈົ້າໜ້າທີ່ຈະສາວໄປເຖິງນາຍໃຫຍ່ບໍ່ເນາະ ກ່ຽວກັບຄະດີນີ້, ເພາະວ່າມີແຕ່ຄົນຕ່າງປະເທດນີ້ຖືວ່າບໍ່ທຳມະດາ, ເພາະວ່າສ່ວນໃຫຍ່ທີ່ຜ່ານມາກໍຄືຈະມີຄົນລາວ, ມີຄົນໄທ, ມີຄົນຫວຽດ, ມີຄົນຈີນ, ແຕ່ວ່າຕ່າງຊາດ 100% ນີ້ຖືວ່າເປັນຂະບວນການໃຫຍ່ທີ່ເປັນມືອາຊີບຫຼາຍ, ແບັກທີ່ຢູ່ເບື້ອງຫຼັງນີ້ຄ່ອນຂ້າງທີ່ຈະໃຫຍ່ໂຕພໍສົມຄວນເນາະ. ບາດນີ້ມາເບິ່ງອີກໜຶ່ງຂ່າວ, ກໍຄືໃນໄລຍະ 6 ເດືອນຕົ້ນປີ 2026 ເຈົ້າໜ້າທີ່ການຄ້າເມືອງຮຸນ ແຂວງອຸດົມໄຊ ສາມາດກວດຍຶດສິນຄ້າທີ່ໝົດອາຍຸ, ສິນຄ້າຕ້ອງຫ້າມ, ສິນຄ້າປອມແປງ ແລະ ກະສິນຄ້ານຳເຂົ້າບໍ່ຖືກຕ້ອງຕາມກົດໝາຍ ໄດ້ລວມທັງໝົດແມ່ນ 109 ລາຍການ. ໃນຕອນເຊົ້າວັນທີ 9 ກໍລະກົດ ປີ 2026 ຫ້ອງການອຸດສາຫະກຳ ແລະ ການຄ້າເມືອງຮຸນ ໄດ້ຈັດພິທີທຳລາຍສິນຄ້າທີ່ວ່າຍຶດໄດ້ ປະກອບມີສິນຄ້ານອກລະບົບ, ສິນຄ້າຕ້ອງຫ້າມ, ສິນຄ້າປອມແປງ, ສິນຄ້າລອກລຽນແບບ ແລະ ກະສິນຄ້າໝົດອາຍຸ ຫຼືວ່າເສື່ອມຄຸນນະພາບ, ພາຍໃຕ້ການເປັນປະທານຂອງທ່ານ ກິສອນ ແສນປັນຍາ ຮອງປະທານຄະນະບໍລິຫານເມືອງຮຸນ, ໂດຍມີຜູ້ແທນຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສຸດາລັດ ຄະນີແກ້ວ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງຮຸນ ໄດ້ລາຍງານວ່າ ໃນໄລຍະ 6 ເດືອນຕົ້ນປີ 2026 ເຈົ້າໜ້າທີ່ໄດ້ລົງກວດກາຕະຫຼາດ, ຮ້ານຄ້າຂາຍຍົກຂາຍຍ່ອຍ ແລະ ກະຕົວແທນຈຳໜ່າຍສິນຄ້າ ທັງໝົດແມ່ນສາມຄັ້ງ, ຄວບຄຸມແມ່ນຫ້າຕະຫຼາດ ແລະ ກະ 72 ຮ້ານຄ້າ. ຜົນການກວດຄົ້ນກໍຄືພົບສິນຄ້າໝົດອາຍຸ, ສິນຄ້າເສື່ອມຄຸນນະພາບ, ສິນຄ້າຕ້ອງຫ້າມ, ສິນຄ້າປອມແປງ ແລະ ສິນຄ້ານຳເຂົ້າບໍ່ຖືກຕ້ອງຕາມກົດໝາຍ ລວມທັງໝົດແມ່ນ 109 ລາຍການ, ຄິດເປັນມູນຄ່າແມ່ນ 58.78 ລ້ານກີບ. ສິນຄ້າທີ່ຖືກຍຶດມາປະກອບມີເຄື່ອງດື່ມ ແລະ ກະມີນົມ, ບະໝີ່ກຶ່ງສຳເລັດຮູບ, ຂະໜົມ, ນ້ຳປາ, ຊອດ, ອາຫານ, ເຄື່ອງດື່ມ, ເຄື່ອງສຳອາງ, ຢາ, ຫົວອາຫານສັດ ແລະ ກະສິນຄ້າຕ້ອງຫ້າມອີກຫຼາຍປະເພດ. ພາຍຫຼັງພິທີ, ຄະນະຜູ້ນຳ ແລະ ກະເຈົ້າໜ້າທີ່ໄດ້ຮ່ວມກັນທຳລາຍສິນຄ້າດັ່ງກ່າວ ໂດຍການຖອກນ້ຳອອກຈາກບັນຈຸພັນ ແລະ ກະຂຸດຂຸມເຜົາ ແລະ ກະນຳໃຊ້ລົດຈົກໃນການບົດທຳລາຍ ທີ່ສະໜາມຂີ້ເຫຍື້ອເກົ່າບ້ານນາ, ໂດຍພິທີໄດ້ດຳເນີນສຳເລັດພາຍໃນໜຶ່ງຕອນ ກໍຄືຊ່ວງເຊົ້າ. ອັນນີ້ກໍຄືເນື້ອໃນຂອງຂ່າວເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືຄະນະຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເມືອງສີໂຄດຕະບອງ ລົງກວດກາເລື່ອງຂອງການວາງເຕັນ ແລະ ກະອຸປະກອນຂາຍອາຫານລຸກລ້ຳເຂດສະຫງວນ ກໍຄືຕາມເສັ້ນທາງ T2 ໂດຍໄດ້ຍຶດອຸປະກອນຂອງຜູ້ທີ່ວ່າຝ່າຝືນຫຼາຍຄັ້ງ. ຫຼັງຈາກເຄີຍຕັກເຕືອນ ແລະ ກະດຳເນີນການເລື່ອງຂອງມາດຕະການຫຼາຍຄັ້ງແລ້ວ, ແຕ່ວ່າຍັງຄົງຝ່າຝືນຢູ່. ໃນວັນທີ 7 ກໍລະກົດ ປີ 2026 2026 ຄະນະຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ປະສານງານກັບອົງການປົກຄອງບ້ານຂອງບ້ານອຸບມົງ ໄດ້ລົງກວດກາ ແລະ ຈັດລະບຽບການວາງເຕັນ, ໂຕະ ແລະ ກະອຸປະກອນຂາຍອາຫານທີ່ລຸກລ້ຳເຂດສະຫງວນຂອງເສັ້ນທາງ T2 ບໍລິເວນທາງເຂົ້າຕະຫຼາດຊັງຈຽງ. ການກວດກາໃນຄັ້ງນີ້ພົບວ່າມີຮ້ານຄ້າຂອງຊາວຕ່າງປະເທດຈຳນວນຫົກຮ້ານທີ່ຍັງຄົງນຳເຕັນ, ໂຕະ ແລະ ກະຕັ່ງອອກມາວາງຂາຍລຸກລ້ຳພື້ນທີ່ສາທາລະນະ. ເຖິງແມ່ນວ່າໃນໄລຍະຜ່ານມາເຈົ້າໜ້າທີ່ຈະເຮັດບົດບັນທຶກຕັກເຕືອນ ແລະ ກະຍຶດອຸປະກອນໄປແລ້ວຫຼາຍຄັ້ງ, ແຕ່ຜູ້ປະກອບການບາງຮ້ານຍັງຄົງບໍ່ໃຫ້ຄວາມຮ່ວມມື ແລະ ກະສືບຕໍ່ຝ່າຝືນລະບຽບ. ດັ່ງນັ້ນ, ຄະນະຈັດສັນຂອງເມືອງຈຶ່ງໄດ້ຍຶດເອົາເຕັນ, ໂຕະ ແລະ ຕັ່ງຂອງຜູ້ທີ່ວ່າຝ່າຝືນເກັບຮັກສາໄວ້ ໂດຍຈະບໍ່ສົ່ງຄືນໃຫ້ເຈົ້າຂອງທີ່ວ່າຝ່າຝືນ. ພ້ອມທັງໄດ້ເນັ້ນຢ້ຳ ຫາກວ່າຍັງພົບການຝ່າຝືນໃນລັກສະນະເດີມອີກ, ເຈົ້າໜ້າທີ່ຈະດຳເນີນມາດຕະການ ແລະ ກະບັງຄັບໃຊ້ກົດໝາຍຢ່າງເຂັ້ມງວດ ເພື່ອຮັກສາຄວາມເປັນລະບຽບຮຽບຮ້ອຍ ແລະ ກະຄວາມປອດໄພຂອງພື້ນທີ່ສາທາລະນະ. ອັນນີ້ກະຄືເນື້ອໃນຂອງຂ່າວເນາະ, ຢາກໃຫ້ແຕ່ລະເມືອງເອົາເປັນແບບຢ່າງເນາະ, ກະຄືຢາກໃຫ້ຈັດສັນແບບນີ້ ເພາະວ່າຫຼາຍຈຸດໃນນະຄອນຫຼວງວຽງຈັນ ບໍ່ວ່າແຕ່ຈະລຸກລ້ຳເລື່ອງຂອງຟຸດບາດ, ແມ້ແຕ່ຖະໜົນຫົນທາງ ຫຼາຍບ່ອນກະຍັງເອົາສິນຄ້າ ຫຼືວ່າເອົາສິ່ງກີດຂວາງລົງໄປວາງເນາະ, ເຊິ່ງວ່າອັນນີ້ມັນເປັນການເອົາປຽບສັງຄົມເນາະ. ປະເດັນມາຕໍ່ອີກຂ່າວໜຶ່ງກະຄື ປກສ ເມືອງທຸລະຄົມ ໄດ້ອົບຮົມຜູ້ທີ່ວ່າຂັບຂີ່ລົດຈັກທີ່ລະເມີດກົດຈະລາຈອນ ແລະ ກະດັດແປງສະພາບເຕັກນິກຂອງລົດ, ພ້ອມທັງຮື້ຖອນອາໄຫຼ່ທີ່ວ່າດັດແປງຜິດກົດໝາຍ ກ່ອນທີ່ຈະສົ່ງຄືນພາຫະນະໃຫ້ກັບຜູ້ຂັບຂີ່. ໃນວັນທີ 9 ກໍລະກົດ ປີ 2026 ກອງບັນຊາການ ປກສ ເມືອງທຸລະຄົມ ໄດ້ຈັດພິທີສຶກສາອົບຮົມໃຫ້ແກ່ຜູ້ຂັບຂີ່ລົດຈັກທີ່ລະເມີດກົດຈະລາຈອນ ແລະ ກະຜູ້ທີ່ດັດແປງສະພາບເຕັກນິກຂອງລົດໂດຍຜິດກົດໝາຍ. ພິທີດັ່ງກ່າວມີທ່ານພັນໂທ ໄຊພອນ ຈັນທະລາດ ຄະນະພັກກອງບັນຊາການ ປກສ ເມືອງທຸລະຄົມ ເປັນປະທານ, ໂດຍມີເຈົ້າໜ້າທີ່ກອງຈະລາຈອນ, ຜູ້ຂັບຂີ່ ແລະ ກະຜູ້ປົກຄອງເຂົ້າຮ່ວມ. ທ່ານພັນໂທ ໄຊພອນ ຈັນທະລາດ ກ່າວວ່າ ໃນຕົ້ນປີ 2026 ຜ່ານມາ, ພະແນກຕຳຫຼວດຈະລາຈອນ ປກສ ເມືອງທຸລະຄົມ ໄດ້ເພີ່ມທະວີການກວດກາ ແລະ ກະປາບປາມພຶດຕິກຳທີ່ສ້າງຄວາມບໍ່ເປັນລະບຽບຮຽບຮ້ອຍໃນສັງຄົມ, ໂດຍສະເພາະກຸ່ມໄວລຸ້ນທີ່ນິຍົມຂັບຂີ່ລົດຈັກດ້ວຍຄວາມໄວ, ໃສ່ທໍ່ສຽງດັງ, ເຊິ່ງວ່າມີການດັດແປງສົ່ງສຽງດັງຂຶ້ນ, ປ່ຽນຢາງໃຫ້ເປັນຢາງນ້ອຍກວ່າມາດຕະຖານ ແລະ ກະດັດແປງສະພາບເຕັກນິກຂອງລົດ ແລະ ນຳລົດທີ່ບໍ່ຕິດປ້າຍທະບຽນອອກມາໃຊ້ງານ, ອັນເປັນການສ້າງຄວາມລຳຄານ ແລະ ສ່ຽງຕໍ່ການເກີດອຸບັດຕິເຫດສຳລັບຜູ້ທີ່ໃຊ້ຖະໜົນຮ່ວມກັນ. ຈາກການລົງກວດກາ, ເຈົ້າໜ້າທີ່ສາມາດກວດຍຶດລົດຈັກທີ່ຝ່າຝືນທັງໝົດ 13 ຄັນ. ຈາກນັ້ນໄດ້ເອີ້ນຕົວຜູ້ຂັບຂີ່ພ້ອມທັງຜູ້ປົກຄອງໄດ້ເຂົ້າຮັບການສຶກສາອົບຮົມ ເພື່ອສ້າງຄວາມເຂົ້າໃຈກ່ຽວກັບເລື່ອງຂອງກົດໝາຍຈະລາຈອນ ແລະ ກະປູກຈິດສຳນຶກໃນການໃຊ້ລົດໃຊ້ຖະໜົນຢ່າງປອດໄພ. ນອກຈາກນັ້ນ, ເຈົ້າໜ້າທີ່ຍັງໄດ້ໃຫ້ຜູ້ຂັບຂີ່ຮື້ຖອນ ແລະ ກະທຳລາຍອາໄຫຼ່ທີ່ຖືກດັດແປງຜິດລະບຽບ ເຊັ່ນ ທໍ່ສຽງດັງ ແລະ ກະອຸປະກອນອື່ນໆ ກ່ອນປ່ຽນກັບຄືນສູ່ອາໄຫຼ່ທີ່ໄດ້ມາດຕະຖານຕາມສະພາບເດີມຂອງລົດ. ພາຍຫຼັງຈາກການອົບຮົມແລ້ວ, ເຈົ້າໜ້າທີ່ໄດ້ໃຫ້ຜູ້ຂັບຂີ່ເຮັດບົດບັນທຶກຮັບປາກວ່າຈະບໍ່ກັບໄປກະທຳຜິດຊ້ຳອີກ ກ່ອນທີ່ຈະມອບລົດຈັກທີ່ໄດ້ປັບປຸງຄືນສູ່ສະພາບເດີມຕາມມາດຕະຖານ ສົ່ງຄືນໃຫ້ເຈົ້າຂອງ ເພື່ອນຳໄປໃຊ້ງານຕາມກົດໝາຍຕໍ່ໄປ. ອັນນີ້ກະຄືເນື້ອໃນຂອງຂ່າວເນາະ, ອັນນີ້ກະເປັນບັນຫາໂລກແຕກ, ບໍ່ວ່າຢູ່ໃສກະມີບັນຫານີ້, ກະມີທຸກພື້ນທີ່, ບໍ່ໄດ້ມີໄວລຸ້ນກະຈະມີບັນຫານີ້ຢ່າງແນ່ນອນເນາະ. ທ່ານໃດທີ່ກຳລັງມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນປັດຈຸບັນ, ຕອນນີ້ກຳລັງດີ, ແຕ່ຢ່າລືມສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານບໍ່ມີການວາງແຜນທີ່ດີສາກ່ອນ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikula.com ເຊິ່ງວ່າເປັນເວັບສະໜອງຂໍ້ມູນການທ່ອງທ່ຽວຟຣີ. ຂໍ້ມູນທີ່ທ່ານຈະໄດ້ກໍຈະມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີສາມຮູບແບບ, ກໍຄືລົງທະບຽນດ້ວຍເບີໂທລະສັບຂອງທ່ານ, ເຊິ່ງລົງໄດ້ທຸກປະເທດທົ່ວໂລກ, ລົງທະບຽນດ້ວຍອີເມວ ແລະກໍລົງທະບຽນດ້ວຍເຟສບຸກຂອງທ່ານ. ສະໝັກງ່າຍໆ, ຂັ້ນຕອນບໍ່ຫຍຸ້ງຍາກ, ມີຄວາມປອດໄພສູງ, ແຖມບໍລິການຟຣີ 100% ທີ່ mikula.com. ທ່ານທີ່ຍັງສະໝັກບໍ່ເປັນ, ກົດລິງເຂົ້າໄປເບິ່ງຢູ່ໃນຄອມເມັນຂອງເຮົາໄດ້ເລີຍ. ສຳຜັດການເດີນທາງແບບໃໝ່ ໄປກັບ mikula.com. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.